ບັນດານັກວິທະຍາສາດພວມເຕືອນອັນທີ່ເອີ້ນວ່າ ຄວາມຫາຍະນະຂອງຢາຕ້ານເຊື້ອແມ່ນໃກ້ເຂົ້າມາອີກບາດກ້າວໜຶ່ງ, ຫຼັງຈາກທີ່ໄດ້ກວດພົບວ່າມີເຊື້ອພະຍາດຢູ່ໃນປະເທດຈີນທີ່ໄດ້ຕ້ານທານຕໍ່ຢາຕ້ານເຊື້ອທຸກຊະນິດທີ່ມີຢູ່ໃນປັດຈຸບັນນີ້. ບົດລາຍງານພິມເຜີຍແຜ່ໂດຍວາລະສານແພດ The Lancet ໄດ້ກະຕຸ້ນໃຫ້ບັນດາເຈົ້າໜ້າທີ່ຂອງຈີນພິຈາລະນາຫ້າມການນຳໃຊ້ຢາຕ້ານເຊື້ອບາງສ່ວນກັບສັດຕ່າງໆ. ຜູ້ສື່ຂ່າວ VOA Henry Ridgwell ມີລາຍງານກ່ຽວກັບເລື່ອງນີ້, ຊຶ່ງໄຊຈະເລີນສຸກຈະນຳມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. ນັບຕັ້ງແຕ່ການຄົ້ນພົບຢາເພນິຊິລິນໃນປີ 1928 ເປັນຕົ້ນມາ, ຢາຕ້ານເຊື້ອໄດ້ກາຍມາເປັນອາວຸດຫຼັກໃນການຕໍ່ຕ້ານການຕິດແປດຂອງພວກພະຍາດຕ່າງໆ. ແຕ່ຢູ່ໃນປະເທດຈີນ, ບັນດານັກວິທະຍາສາດດຽວນີ້ໄດ້ພົບເຫັນເຊື້ອພະຍາດໃນພວກໝູທີ່ຕ້ານທານໄດ້ແມ່ນກະທັ່ງຢາຕ້ານເຊື້ອທີ່ມີປະສິດທິພາບສູງສຸດ ທີ່ຮູ້ຈັກກັນຄືຢາໂຄລິສຕິນນັ້ນ. 15% ຂອງການກວດສອບຕົວຢ່າງຂອງຊີ້ນດິບ ແລະ ຕົວຢ່າງຂອງພວກຄົນປ່ວຍ 16 ຄົນ ຍັງພົບເຫັນວ່າໄດ້ຕິດແປດເຊື້ອພະຍາດນີ້. ນາຍແພດ ປີເຕີ ບາໂລ ຈາກມະຫາວິທະຍາໄລ Edinburgh Napier ຜູ້ທີ່ໄດ້ທຳງານຢູ່ທີ່ສູນຄວບຄຸມ ແລະ ປ້ອງກັນພະຍາດສະຫະລັດ ຫຼື CDC ໄດ້ໂອ້ລົມກັບ VOA ຜ່ານທາງ Skype. ຄວາມຈິງແລ້ວ ການນຳໃຊ້ຢາຕ້ານເຊື້ອໃນສັດລ້ຽງນັ້ນ ແມ່ນໄດ້ສົ່ງເສີມໃຫ້ເກີດສະພາບນີ້ ແລະ ຍ້ອນຄວາມຢາຕ້ານເຊື້ອແມ່ນໄດ້ຖືກນຳໃຊ້ໃນສັດລ້ຽງ ແລະ ມະນຸດທັງຫຼາຍຢ່າງກວ້າງຂວາງນັ້ນ, ມັນໄດ້ເຮັດໃຫ້ພວກເຮົາຢູ່ໃນຂັ້ນຕອນບ່ອນທີ່ພວກເຮົາກຳລັງປະເຊີນໜ້າກ່ຽວກັບບັນຫາຕ້ານທານຕໍ່ຢາຕ້ານເຊື້ອໃນຫຼາຍໆປະເພດທີ່ແຕກຕ່າງກັນຂອງເຊື້ອພະຍາດ. ບັນດານັກວິທະຍາສາດເອີ້ນສະພາບການນີ້ວ່າ ຄວາມຫາຍະນະຂອງຢາຕ້ານເຊື້ອໃນເວລາພະຍາດສາມາດຕ້ານທານໄດ້ຕໍ່ການປິ່ນປົວໂດຍສິ້ນເຊີງ. ກຳມະວິທີຂອງການປ່ຽນແປງດ້ານພັນທຸກຳທີ່ກໍ່ໃຫ້ເກີດບັນຫານີ້ ໄດ້ຖືກເອີ້ນວ່າ MCR1. ການປ່ຽນແປງນັ້ນເອື້ອອຳນວຍໃຫ້ພະຍາດຕ້ານທານໄດ້ຕໍ່ຢາຕ້ານເຊື້ອຕ່າງໆ, ແຕ່ມັນຍັງແຜ່ລະບາດໄດ້ຢ່າງງ່າຍດາຍ. ຄວາມເປັນຫ່ວງອັນໃຫຍ່ຫຼວງກໍແມ່ນວ່າ ການຕ້ານທານຕໍ່ຢາຕ້ານເຊື້ອນີ້ ຄວາມຈິງແລ້ວສາມາດຕິດຕໍ່ກັນ ຫຼື ແຜ່ຂະຫຍາຍລະຫວ່າງພວກພະຍາດທີ່ມີສາຍພົວພັນທີ່ແຕກຕ່າງກັນ, ຊຶ່ງໝາຍຄວາມວ່າມີພວກພະຍາດຫຼາຍຂຶ້ນຕື່ມອີກ ທີ່ອາດສາມາດຕ້ານທານຕໍ່ຢາຕ້ານເຊື້ອຊະນິດດຽວກັນ. ອົງການອະນາໄມໂລກໃນສັບປະດາຜ່ານມາໄດ້ເຂົ້າຮ່ວມກັບອົງການຕ່າງໆ ປະກາດເຕືອນກ່ຽວກັບເລື່ອງນີ້. ໂລກກຳລັງມຸ່ງໜ້າເຂົ້າສູ່ຍຸກສະໄໝລຸນຫຼັງຢາຕ້ານເຊື້ອ, ຊຶ່ງການຕິດພະຍາດທຳມະດາທົ່ວໄປຈະເອົາຊີວິດຄົນໄດ້ອີກຄັ້ງໜຶ່ງ, ຖ້າຫາກແນວໂນ້ມໃນປັດຈຸບັນນີ້ຍັງດຳເນີນຕໍ່ໄປຢູ່. ການແຊກແຊງທີ່ສະຫຼັບຊັບຊ້ອນ ເຊັ່ນ ການຜ່າຕັດປ່ຽນອະໄວຍະວະ, ການປ່ຽນຂໍ້ຕໍ່ກະດູກ, ການປິ່ນປົວມະເຮັງດ້ວຍສານເຄມີ ແລະ ການຮັກສາດູແລພວກທາລົກທີ່ເກີດກ່ອນກຳນົດເປັນຕົ້ນ, ຈະກາຍເປັນເລື່ອງທີ່ຫຍຸ້ງຍາກຫຼາຍຂຶ້ນ ຫຼື ເປັນວຽກງານທີ່ອັນຕະລາຍຈົນເກີນໄປທີ່ຈະລົງມືເຮັດໄດ້. ນາຍແພດ ບາໂລ ກ່າວຕື່ມວ່າ ຕ້ອງປະຕິບັດຢ່າງຮີບດ່ວນເພື່ອທີ່ຈະຫຼີກລ່ຽງໄພພິບັດດັ່ງກ່າວນັ້ນ. We need a really effective global strategy. ພວກເຮົາຕ້ອງມີຍຸດທະສາດໂລກທີ່ມີປະສິດທິພາບຢ່າງຈິງໃຈ ເພື່ອຮັບມືກັບການນຳໃຊ້ຢາຕ້ານເຊື້ອທັງມວນມະນຸດ ແລະ ພວກສັດລ້ຽງ. ແລະ ຂ້າພະເຈົ້າຄິດວ່າພວກເຮົາຕ້ອງເພີ່ມການລົງທຶນ ແລະ ສະໜັບສະໜູນໃນການຄົ້ນຄວ້າຫາຢາຕ້ານເຊື້ອໃໝ່ໆ. ລັດຖະບານຂອງຈີນແມ່ນກຳລັງພິຈາລະນາຫ້າມການນຳໃຊ້ຢາໂຄລິສຕິນໃນສັດລ້ຽງ. ບັນດານັກວິທະຍາສາດກ່າວວ່າ ຍັງມີຫຼັກຖານຂອງສາຍພັນເຊື້ອພະຍາດທີ່ຕ້ານທານຢາຢູ່ໃນລາວ ແລະ ມາເລເຊຍ. ໄຊຈະເລີນສຸກ VOA.